ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍນັ່ງກັບນ້ອງຊາຍບ່າວຍອດເພິ່ນມາຫຼິ້ນນຳ. ມື້ນີ້ຄືວັນອາທິດ ເວລາພັກຜ່ອນນະ ແຕ່ວ່າບ່າວຕົ້ນກໍຄືວ່າບໍ່ໄດ້ພັກຜ່ອນ ບ່າວຕົ້ນເຮັດງານທຸກວັນເນາະ. ຕອນນີ້ກໍຄືກິນເຂົ້າແລ້ວແລ້ວ ແກງໜໍ່ໄມ້ ທຸກຄົນ ຕ້ອນຮັບຍາດພີ່ນ້ອງທີ່ມາແວະຫ້ອງບ່າວຕົ້ນເນາະ. ບ່າວຕົ້ນກໍແກງໜໍ່ໄມ້ເຂົ້າໜຽວເນາະ. ມື້ນີ້ກໍເປັນວັນທີ 11 ພຶດສະພາເນາະ ເປັນວັນເລືອກຕັ້ງນາຍົກເທດສະມົນຕີຂອງປະເທດໄທນະ. ເຫັນມື້ວານເພິ່ນກໍຫາສຽງເນາະ ແຕ່ເພິ່ນວ່າມື້ຄືນນີ້ເປັນຄືນໝາຫອນເນາະ. ຄືເຂດບ່າວຕົ້ນຢູ່ນີ້ ມື້ວານຄືຝົນຕົກ ຄືໝາບໍ່ໄດ້ຫອນເລີຍມື້ຄືນ ຄືງຽບສະໜິດເນາະ. ມື້ນີ້ກະ FC ເພິ່ນຖາມມາເນາະ ມື້ນີ້ກະແຂກຮັບເຊີນຂອງເຮົາກໍຄືບ່າວຍອດ ຊິມາຖາມບ່າວຍອດເພິ່ນເນາະ ໃນນາມເພິ່ນ ໃນອະນາຄົດຂ້າງໜ້າເພິ່ນຢາກເປັນຜູ້ໃຫຍ່ບ້ານ ຫຼັງຈາກເພິ່ນນັ້ນທຳງານຢູ່ໃນປະເທດໄທ ແບບວ່າພໍອາຍຸປະມານ 50 ແລ້ວ ເພິ່ນຊິກັບເມືອຢູ່ບ້ານ ຢາກເປັນຜູ້ໃຫຍ່ບ້ານເນາະ. ກໍຖາມວ່າຢາກເປັນບໍ່ ມັນກໍຖ້າຮອດມື້ນັ້ນມັນກໍຍັງບໍ່ຮູ້ນະ. ແຕ່ຖ້າວ່າ ນີ້ຄືມີ FC ນະ ເພິ່ນວ່າ ບ່າວຕົ້ນ ບ້ານບ່າວຕົ້ນມີເລືອກກຳນັນຜູ້ໃຫຍ່ບ້ານບໍ່? ແຕ່ຜູ້ໃຫຍ່ບ້ານນັ້ນມີ ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານນັ້ນເລືອກ ຜູ້ໃຫຍ່ບ້ານ ເລືອກບໍ່ບ້ານເຈົ້າ? ເລືອກ ເລືອກ. ກຳນັນເດ? ບໍ່ມີ. ບ່າວຕົ້ນຢາກຮູ້ອີກວ່າກຳນັນນີ້ແມ່ນຫຍັງເນາະທຸກຄົນ. ຄືບ່າວຕົ້ນບໍ່ຮູ້ເລີຍວ່າກຳນັນນີ້ແມ່ນອີ່ຫຍັງ. ບ່າວຕົ້ນຮູ້ຄືຮູ້ແຕ່ຜູ້ໃຫຍ່ບ້ານ. ຄືບ້ານບ່າວຍອດນີ້ກາຣັນຕີວ່າເລືອກບໍ່? ເລືອກ ບ່າວຍອດກໍເລືອກ. ຕ້ອງມີຄຸນສົມບັດແບບໃດ? ທີ່ເຮົາທີ່ຈະເລືອກນະ ເຮົາກໍເລືອກ ເພາະວ່າບ້ານບ່າວຍອດມັນຈະເປັນສອງບ້ານ ຄືບ້ານບ່າວຍອດ ບ້ານໂພນສະຫວັນເນາະ ແລ້ວກໍຈະມີບ້ານກົກຕ້ອງ ຄືຈະເປັນບ້ານດຽວກັນນະ ວ່າຊັ້ນຊະ. ສອງບ້ານແລ້ວມາລວມກັນ. ແມ່ນໆ ກໍຄືຈະເລືອກແຕ່ລະປີສາມຄົນ ນັ້ນ 2 ປີບໍ່ 2 ປີບໍ່ 4 ປີເນາະ 4 ປີ 4 ປີເລືອກເທື່ອໜຶ່ງກໍສາມຄົນ ເອົາສາມຄົນ ຄົນທີ່ເລືອກມັນກໍປະມານມີຫົກຄົນນະ ທີ່ມີຊື່ນະ ຫົກຄົນທັງໝົດນະ. ເຮົາ ເພິ່ນກໍຈະມີເຈ້ຍເດ້ ເຈ້ຍສາມຄົນນະ ເຈ້ຍໃບໜຶ່ງນະ. ກໍສົມມຸດວ່າເຮົາເລືອກໃຜກໍເຮົາກໍຕິກ ຕິກຜູ້ນັ້ນ ຕິກຜູ້ນັ້ນ. ຕ້ອງມີຄຸນສົມບັດຈັ່ງໃດເຖິງຈະໄດ້ເປັນຜູ້ໃຫຍ່ບ້ານ? ເຮົາກໍຄິດວ່າຜູ້ທີ່ດີທີ່ສຸດໃນໝູ່ບ້ານ ຂັ້ນຕອນແລກນະ. ດີແບບໃດ? ຮະ? ຕ້ອງດີແບບໃດ? ເອົາ ກໍດີແບບວ່າ ຊິເຮັດຈັ່ງໃດແດ່ໃຫ້ໝູ່ບ້ານເຮົາວ່າເປັນຄົນທີ່ຈະໂກງບໍ່ຫັ້ນນະ ຄົນນີ້ມັກໂກງບໍ່ ຫຼືວ່າເຮົາຊິເລືອກຄົນແບບໃດ ຄົນສະຫຼາດ. ຖ້າສະຫຼາດນີ້ຄືບ້ານເຮົານີ້ ມັນກໍຈະມີຄວາມໂກງຢູ່ແລ້ວ. ຄັນຄືວ່າ ຄືຜູ້ໃຫຍ່ບ້ານນີ້ ສະເໜີຕົວເຂົ້າມາໃຫ້ຄົນອື່ນເລືອກບໍ່ ຫຼືວ່າເຮົາເລືອກເອົາເລີຍ? ຄືກ່ອນທີ່ຈະເປັນຜູ້ໃຫຍ່ບ້ານນີ້ກໍລົບໄປນະ ຄືເພິ່ນກໍຈະໄດ້ເຮັດວຽກຢູ່ຫັ້ນຢູ່ແລ້ວ ເຮັດວຽກຢູ່ໃນບ້ານຢູ່ແລ້ວ. ໃນບ້ານຢູ່ແລ້ວ ຄືບາງເທື່ອເພິ່ນອາດຈະເປັນຫົວໜ້າກອງຫຼອນຈັ່ງຊີ້ນະ. ຫົວໜ້າກອງຫຼອນນີ້ແຫຼະພີ່ນ້ອງ ຫົວໜ້າກອງຫຼອນນີ້ແຫຼະ. ເພາະວ່າບໍ່ໄດ້ຕ້ອງໄຕ່ເຕົ້າເພິ່ນໄປເລີຍ. ບາງຄົນກໍເພິ່ນກໍຈະເປັນໄອ້ເສດຖະກິດບ້ານ ຫຼືວ່າພາສີທີ່ດິນບ້ານນະ. ພາສີທີ່ດິນບ້ານ. ແລ້ວກໍສະຫງົບສຸກ ສະຫງົບສຸກກັບກອງຫຼອນນີ້ກໍສອງຢ່າງ ສອງອັນເດ້. ແຕ່ສະຫງົບສຸກກໍຄືຈະມີສາມຄົນ ກອງຫຼອນອີກ ກອງຫຼອນກໍຕ່າງຫາກ. ແຕ່ວ່າກໍບໍ່ຮູ້ວ່າຊິເປັນໃຜ ແຕ່ວ່າຜູ້ທີ່ເຮັດງານໄດ້ຫັ້ນແຫຼະ ໃນມຸມມອງຂອງຊາວບ້ານນີ້ນະ. ແຕ່ວ່າບໍ່ຮູ້ວ່າເຮົາເລືອກແລ້ວເພິ່ນຈະເຮັດຕາມຫຼືບໍ່ ອັນນັ້ນກໍເລື່ອງຂອງເພິ່ນ. ແຕ່ວ່າເຮົາເລືອກຄືມັນດີອະ ຕອນເຮົາເຫັນນະ ຄືມັນດີ ມັນດີທີ່ເຮົາຈະຄວນເລືອກ. ແຕ່ວ່າມີບໍ່ ບ້ານບ່າວຍອດມີ ບ້ານບ່າວຍອດມີ 4 ປີຄັ້ງ. ວຸດການສຶກສາເດ ຕ້ອງຈົບໃສ? ຄົນທີ່ຊິມາເປັນຜູ້ໃຫຍ່ບ້ານນີ້ນະ ເພື່ອ FC ໄທເພິ່ນອາດຊິບໍ່ຮູ້ ມັນກໍແລ້ວແຕ່ເນາະ ແລ້ວແຕ່ ຂຽນໜັງສືໄດ້ ອ່ານອອກ ເພາະວ່າມັນບໍ່ໄດ້ມີວຸດເດ້. ເອົາແຄ່ຂຽນໜັງສືໄດ້ ຂຽນໜັງສືໄດ້ ອ່ານອອກຊື່ໆ. ກໍປະມານ ປ.4 ປ.5 ບໍ່ ບາງ ປັດຈຸບັນນີ້ກໍແລ້ວແຕ່ເນາະ ມັນກໍອາດ ຄື ປ.4 ປ.5 ນີ້ສາມາດເປັນຜູ້ໃຫຍ່ບ້ານໄດ້ແລ້ວທຸກຄົນເນາະ ສາມາດເປັນຜູ້ໃຫຍ່ບ້ານໄດ້ແລ້ວເນາະ. ຄືຢູ່ໃນປະເທດໄທນີ້ ມ.3 ເນາະ ມ.3 ຄືປັດຈຸບັນນີ້ຕ້ອງ ມ.3 ອະ. ແຕ່ກ່ອນກໍຄືວ່າ ປ.5 ປ.6 ເນາະ ແຕ່ກ່ອນເນາະ ຄື ປ.5 ມັນກໍທີ່ແບບວ່າຂຽນໜັງສືໄດ້ ແລ້ວກໍຕ້ອງເກັ່ງແດ່ນະ ໃນມຸມມອງນະ. ແຕ່ຖາມວ່າບ້ານບ່າວຍອດເກັ່ງບໍ່? ບ້ານບ່າວຍອດກໍນະ ຜູ້ໃຫຍ່ບ້ານບໍ່ໄດ້ເກັ່ງ ແຕ່ບໍ່ມີຜູ້ທີ່ຈະເຮັດເປັນນະ. ບໍ່ມີຜູ້ທີ່ເຮັດເປັນ. ແມ່ນ ບໍ່ມີຜູ້ທີ່ຈະຢາກເປັນວ່າຊັ້ນຊະ. ຄືສ່ວນຫຼາຍກໍເຂົ້າມາທຳງານໄທນະ ຄືຄົນເກັ່ງ ຄົນທີ່ເຮົາໄວ້ໃຈ ເພິ່ນຢູ່ບ້ານບໍ່ໄດ້ ເພິ່ນມາທຳງານໄທ. ໂອ້ ຕ້ອງເລືອກເນາະ ບ້ານບ່າວຍອດຕ້ອງເລືອກຜູ້ໃຫຍ່ບ້ານເນາະ. ຕ້ອງມີເດ້ ເລືອກ. ແມ່ນ ແລ້ວຜູ້ໃຫຍ່ບ້ານນີ້ ເຮົາປະຊາຊົນເຮົານີ້ນະຄົນເລືອກ ວ່າເຮົາຊິເລືອກເອົາໃຜ. ສົມມຸດວ່າ ຄືບາງເທື່ອກໍເຂດເພິ່ນເນາະ ຫຼືວ່າທາງເທດສະບານຫຍັງກໍແລ້ວແຕ່ ຄັນຖ້າຢູ່ທາງໃດກໍປະມານເທດສະບານນະ. ເພິ່ນກໍຈະມີຄົນຂອງເພິ່ນຢູ່ແລ້ວ. ເອົາ ສົມມຸດວ່າຜູ້ນີ້ເຮັດງານດີເດ້ ໄປທຳກິດຈະກຳອີ່ຫຍັງຢູ່ທາງເຂດທາງຫຍັງ ຢູ່ໃນເມືອງ ຢູ່ໃນເມືອງວ່າຊັ້ນ ຕິດ ເພິ່ນກໍຕິດ ກາໄວ້ວ່າ ຜູ້ນີ້ເດ້ນີ້ ແບບວ່າໃກ້ຊິດກັບຄະນະອຳເພີ ທີ່ໃກ້ຊິດກັບຄະນະອຳເພີ ບັດນີ້ຜູ້ທີ່ໄປ ເພາະວ່າຄືກ່ອນທີ່ຈະເລືອກກໍຄືຈະມີເປັນ ບໍ່ວ່າຈະເປັນ ເອົາ ຫົວໜ້າກອງຫຼອນນີ້ເລີຍ ຫົວໜ້າກອງຫຼອນເນາະ ສະຫງົບສຸກເນາະ ເສດຖະກິດ ຜູ້ໃຫຍ່ບ້ານ ຮອງຜູ້ໃຫຍ່ບ້ານ ປະມານນີ້ນະ ຄືເພິ່ນກໍຈະໄປລວມ ຖ້າຫາກວ່າຜູ້ໃດທີ່ຄືເນາະ ສົມມຸດວ່າເນາະ ແຕ່ລະເຂດຄືເພິ່ນກໍຈະສະເໜີຊື່ມາໃຫ້ ມາໃຫ້ປະຊາຊົນນີ້ວ່າ ມັນແມ່ນແທ້ບໍ່ເນາະ ບາງເທື່ອ ຄືບ່າວຍອດເນາະ ສົມມຸດວ່າບ່າວຍອດຮູ້ຈັກກັບຫົວໜ້າເຂດຈັ່ງຊີ້ນະ ພໍ່ບ່າວຍອດຫັ້ນນະ ເພິ່ນບໍ່ຮູ້ຈັກ ເພິ່ນກໍຈະໂທມາຖາມກັນເນາະ ແຕ່ວ່າພໍ່ບ່າວຍອດບໍ່ໄດ້ເປັນຫຍັງດອກ ແຕ່ວ່າເພິ່ນຮູ້ຈັກຄົນຫຼາຍ ເພິ່ນກໍໂທມາວ່າ ຜູ້ນີ້ໄດ້ບໍ່ເນາະ ເພິ່ນໂທມາຄ່າວໆເບິ່ງນະ ທາງພຸ້ນຫັ້ນນະ ສົມມຸດວ່າໄດ້ຜູ້ນີ້ ເພິ່ນກໍຈະຕິກຊື່ໄວ້ ຖ້າຫາກເລືອກຕັ້ງກໍຜູ້ນີ້ເຂົ້ານຳເດີ ຫັ້ນນະ ມີຊື່ຜູ້ນີ້ເຂົ້ານຳ ແບບວ່າທີ່ຈະໄປເລືອກຕັ້ງຫັ້ນ ແລ້ວແຕ່ຊິເລືອກບໍ່ເລືອກກໍຂຶ້ນກັບໝູ່ບ້ານຈັ່ງຊີ້ນະ ຄືເພາະວ່າເພິ່ນກໍເບິ່ງເດ້ວ່າຜູ້ໃດເຮັດງານ ເຮັດວຽກໄດ້ ບໍ່ວຽກບໍ່ໄດ້ຫັ້ນນະ ສົມມຸດວ່າຮ້ອງໄປ ໂອ້ຍ ມື້ນີ້ຄືເດືອນນີ້ເຮົາຈະມີກິດຈະກຳ ສົມມຸດວ່າກິດຈະກຳຕ່າງໆຫັ້ນນະ ຢູ່ໃນເຂດນັ້ນມາລວມກັນ ບໍ່ໄປຊະຜູ້ນີ້ນະ ເຂົາກໍບໍ່ເລືອກເດ້ ມັນກໍຕັດອອກ ຕັດຊ້ອຍອອກ ແຕ່ຖ້າວ່າຜູ້ໃຫຍ່ບ້ານນີ້ເລືອກ ຜູ້ໃຫຍ່ບ້ານ ໄດ້ເລືອກເນາະ ບ້ານຍອດ ເນາະ ແມ່ນ ເລືອກ ກຳນັນເດ້ ກຳນັນບໍ່ມີ ກຳນັນບໍ່ມີ ບໍ່ມີ ເຮົາບໍ່ຮູ້ເນາະ ມັນແປກໆນະ ກຳນັນ ອໍ ແລ້ວເພິ່ນ ກໍຝາກພີ່ນ້ອງ FC ນີ້ເດີ ແບບວ່າ ຄືບ້ານບ່າວຕົ້ນກັບບ່າວຍອດນີ້ບໍ່ມີກຳນັນເນາະ ມີແຕ່ຜູ້ໃຫຍ່ບ້ານເນາະ ມີແຕ່ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານເຮົາເລືອກ ຄືຢູ່ໃນລາວນີ້ບໍ່ ກໍບໍ່ໄດ້ຄືກັນໃດທຸກຄົນ ບໍ່ແມ່ນວ່າຊິຄືແບບວ່າ ບ່າວຕົ້ນບໍ່ຮູ້ວ່າກົດໝາຍຫຼືກົດຫຍັງໃດເນາະ ແຕ່ວ່າຢູ່ໃນບ້ານບ່າວຕົ້ນນີ້ບໍ່ໄດ້ເລືອກ ເລືອກຄັ້ງແລກຄັ້ງໜຶ່ງຕັ້ງແຕ່ບ່າວຕົ້ນອາຍຸ 10 ກວ່າປີເນາະທຸກຄົນ ຕັ້ງແຕ່ອາຍຸ 10 ກວ່າປີ ຄືຕອນນີ້ຄືວ່າ ຄືຊິມີຢູ່ໃນກຸ່ມເຂົາຫັ້ນລະ ຢູ່ໃນກຸ່ມ ສົມມຸດວ່າຕອນນີ້ມີຜູ້ໃຫຍ່ບ້ານເນາະ ແລ້ວກໍຮອງຜູ້ທີໜຶ່ງ ຮອງຜູ້ທີສອງ ແລ້ວຕ້ອງເອົາຜູ້ທີໜຶ່ງກັບຜູ້ທີສອງຂຶ້ນມາແທນບາດນີ້ ໃນເວລາ 4 ປີແຫຼະ ລາງເທື່ອກໍຄົນເກົ່າ ແຕ່ວ່າປະຊາຊົນບໍ່ໄດ້ມີໂອກາດຊິໄດ້ໄປເລືອກໄດ້ວ່າເອົາຜູ້ນັ້ນເອົາຜູ້ນີ້ ອໍ ມັນກໍເສຍປຽບຕົວະແບບນີ້ ເສຍປຽບຈັ່ງໃດ? ເຮົາກໍເສຍປຽບ ເຮົານີ້ແຫຼະເສຍປຽບ ຄືເຮົາບໍ່ໄດ້ໄປເລືອກ ກໍເຮົາບໍ່ໄດ້ໄປເລືອກ ຄືບ້ານບ່າວຕົ້ນ ຄືບ້ານໃຫຍ່ນະ ບ້ານບ່າວຕົ້ນ ແຕ່ວ່າບໍ່ໄດ້ມີໂອກາດເລືອກຕັ້ງຜູ້ໃຫຍ່ບ້ານ ບໍ່ໄດ້ປ່ອນບັດ ບໍ່ໄດ້ປ່ອນບັດປ່ອນຫຍັງ ບ່າວຕົ້ນຈຳຄວາມໄດ້ ປ່ອນແຄ່ຄັ້ງດຽວອະ ຄືສິ່ງເຮົາໄດ້ໄປເລືອກອະ ກໍຄືຜູ້ໃຫຍ່ບ້ານນີ້ແຫຼະເຮົາໄດ້ເລືອກ ນອກນັ້ນເຮົາກໍບໍ່ຮູ້ວ່າເປັນຫຍັງ ແຕ່ວ່າຜູ້ໃຫຍ່ບ້ານຄືເຮົາກໍລຸ້ນແຫຼະບັດນີ້ ເວລາຜູ້ເຮົາເລືອກມັນຊິມີຊື່ບໍ່ນະ ແຕ່ບໍ່ຮູ້ວ່າມັນຈະມີແນວໃດບໍ່ຢູ່ໃນຫັ້ນ ເຮົາກໍບໍ່ຮູ້ດອກເລື່ອງວ່າໄດ້ໂຕະບໍ່ຫຍັງນະ ເຮົາກໍບໍ່ຂໍເວົ້າເຖິງ ແຕ່ວ່າເລືອກ ເລື່ອງເລືອກ ເລືອກ ຖາມວ່າຜູ້ໃຫຍ່ບ້ານນີ້ ສ່ວນຫຼາຍນີ້ກໍຄົນກໍອາດຊິບໍ່ຢາກເປັນໄດ໋ເນາະ ແມ່ນ ບໍ່ມີ ອາດຊິບໍ່ຢາກເປັນໄດ໋ ເງິນເດືອນໜ້ອຍ ເງິນເດືອນ 300,000 ໄດ້ບໍ່? ຖ້າຫາກວ່າເປັນໝູ່ບ້ານກໍໜ້າຈະຂຶ້ນ ມັນແລ້ວແຕ່ເດ້ ຄືເພິ່ນໃຫ້ມາ ເພິ່ນໃຫ້ມາຢູ່ແລ້ວ ເພິ່ນໃຫ້ໜ້າຈະ ເພາະວ່າເພິ່ນມາແບ່ງກັນເດ້ ຜູ້ໃຫຍ່ບ້ານ ຜູ້ໃຫຍ່ບ້ານເພິ່ນໃຫ້ສອງຄົນບໍ ປະມານນີ້ ສົມມຸດວ່າມີສາມ ແລ້ວເຂົາເຈົ້າເອົາເງິນມາໃສ ໃນບ້ານບ່າວຍອດນີ້ນະ ແບບວ່າເງິນຜູ້ໃຫຍ່ບ້ານນີ້ນະ ແບບວ່າເອົາເງິນມາໃສ ເຂົາໄດ້ເງິນຈາກຫຍັງແດ່? ກໍໄດ້ເງິນຈາກອັນນີ້ເດ້ ການປ້ຳນີ້ ເວລາຂາຍວົວ ຂາຍຄວາຍ ຂາຍໝູ ແບບນີ້ນະ ສັດໃຫຍ່ນີ້ນະ ຂາຍງົວຂາຍຄວາຍນີ້ເສຍໂຕຈັກບາດ? ມັນຈະແບ່ງກັນນະ ກໍໜ້າຈະປະມານ 30 ພັນ 30,000 30,000 ກີບຕໍ່ຄວາຍໂຕໜຶ່ງ ໜ້າຈະປະມານນັ້ນ ໜ້າຈະຂຶ້ນນະ ຕອນນີ້ໜ້າຈະຂຶ້ນ ແຕ່ວ່າຕອນບ່າວຍອດໄປເຮັດນະ ໂອ້ 30 ພັນ ສະແດງວ່າຜູ້ໃຫຍ່ບ້ານນີ້ທຸກຄົນເຂົາໄດ້ມາຈາກການເຊັນເອກະສານ ແບບວ່າເວລາຂາຍງົວຂາຍຄວາຍນີ້ຄືຕ້ອງໄປເຊັນພໍ່ບ້ານ ແລ້ວກໍປ້ຳຕາຢາງເນາະ ແຕ່ຜູ້ໃຫຍ່ບ້ານເພິ່ນກໍຈະຂຽນໃຫ້ເດ້ ຂຽນ ເພິ່ນຂຽນໃຫ້ ຂຽນເອກະສານຫຍັງໃຫ້ວ່າ ເພາະວ່າຊື້ຂາຍກໍຕ້ອງມີເອກະສານເດ້ ແມ່ນ ເຮົາຂຽນເອງກໍໄດ້ເນາະ ເຮົາຂຽນເອງກໍໄດ້ ແຕ່ໃຫ້ຜູ້ໃຫຍ່ບ້ານປ້ຳໃຫ້ ແຕ່ເພິ່ນເອົາເງິນຈຳນວນນັ້ນ ຄືວ່າ 30,000 ກີບ ແມ່ນ ແຕ່ກໍບໍ່ໄດ້ແມ່ນແຕ່ເພິ່ນເດ້ບັດນີ້ ກໍເພິ່ນກໍມາແບ່ງກັບໄອ້ນີ້ ແບ່ງກັນອີກ ແບ່ງກັບໄອ້ເສດຖະກິດບ້ານນີ້ເດ້ ເສດຖະກິດແມ່ນຫຍັງ ເສດຖະກິດນະ? ແລ້ວກໍໄອ້ທີ່ດິນບໍ່ ຂາຍນີ້ບໍ່ນີ້ນະ ຄືວ່າຂາຍທີ່ດິນກໍໄດ້ບໍ່ເງິນຜູ້ໃຫຍ່ບ້ານ ຂາຍທີ່ນີ້ ໄດ້ ກໍຄື ຄືຜູ້ໃຫຍ່ບ້ານນີ້ທຸກຄົນ ຄືຢູ່ບ້ານບ່າວຕົ້ນນີ້ເນາະ ຄືຂາຍທີ່ຜູ້ໃຫຍ່ບ້ານຕ້ອງໄດ້ເງິນອີກ ໄດ້ ເພາະວ່າບໍ່ແມ່ນວ່າ ເຂົາຮຽກວ່າລາງວັດເນາະທຸກຄົນ ແບບວ່າມີເຈົ້າໜ້າທີ່ຄືກົມທີ່ດິນ ແບບວ່າໄປວັດທີ່ນັ້ນຫຍັງ ຄືເຮົາຂາຍດິນຫັ້ນນະ ຄືເຮົາຂາຍທີ່ນະ ຄືຢູ່ບ້ານບ່າວຕົ້ນນີ້ ຄືບ່າວຕົ້ນຊື້ທີ່ນີ້ກໍຄືຜູ້ໃຫຍ່ບ້ານຕ້ອງໄປວັດແມ່ນບໍ່? ໄປວັດເຂົາຊິເອົາເທົ່ານັ້ນເທົ່ານີ້ເນາະ ຄືບ່າວຕົ້ນເສຍເທົ່າໃດເນາະ? ລືມໄປຊັ້ນ ໄອ້ຕອນໃດ? ດິນທີ່ຂ້ອຍນະ ໂຮງຮຽນນະ ອໍ ເສຍ 1 ລ້ານບໍ່? 2,000 ບາດ ຂົາເອົາເປັນເງິນບາດເດ້ 2,000 ບາດ. ບ່າວຕົ້ນຄືເສຍ 2,000 ບາດ ທຸກຄົນ. ບ່າວຕົ້ນຊື້ທີ່ 49,000 ຄືເສຍໃຫ້ຜູ້ໃຫຍ່ບ້ານມາວັດ ວັດຂະໜາດຂອງດິນເລີຍ ທີ່ປະເທດໄທເພິ່ນຮ້ອງວ່າລາງວັດຫັ້ນເດ້ເນາະ. ຄືບ່າວຕົ້ນຄືເສຍໃຫ້ຜູ້ໃຫຍ່ບ້ານ 2,000 ບາດ ແລ້ວເຮົາກໍໄປເສຍໃຫ້ ເຂົາຮ້ອງອີ່ຫຍັງ ສະໂໜດອີກເນາະ. ສະໂໜດຄືໃບຕາດິນຂອງທອງນະ ເຮົາຕ້ອງໄດ້ເສຍອີກ. ຄືສະໂໜດນີ້ ຄ່ອນຂ້າງທີ່ຈະເຫັນຍາກໃນບ້ານເຮົາ ບໍ່ມີໃນເຂດບ້ານເຮົາ. ອັນໃບຕາດິນນະ? ໃບຕາດິນ ໃບທີ່ດິນນະ ໃບຕາດິນຍັງບໍ່ມີເດ້. ກໍຄືຕ້ອງໄດ້ໄປແລ່ນເອງ. ຕອນນີ້ ແຕ່ວ່າບ້ານບ່າວຍອດນະ ກຳລັງເຮັດຢູ່ ຂອງບ່າວຍອດເຮັດຢູ່. ອັນນີ້ກໍບໍ່ຮູ້ຄືກັນນະວ່າ ກົດໝາຍເຂົາອອກມາຈັ່ງໃດເນາະ ຄືວ່າຢູ່ໃນ ສປປ ລາວ ບາງເຂດກໍຄືບໍ່ມີໃບສະໂໜດເນາະ ບໍ່ມີໃບສະໂໜດ. ຄືບ້ານແມ່ຍາຍບ່າວຕົ້ນນະ ຄືບໍ່ມີ ຍັງບໍ່ມີໃບສະໂໜດ ຄືມີແຕ່ໃບແບບວ່າ ໃບຫຍັງ? ໃບຢູ່ ໃບອາໄສຢູ່ ໃບອາໄສຢູ່ຊື່ໆເນາະທຸກຄົນ ບໍ່ມີໃບຕາດິນຂອບທອງ. ບ່າວຕົ້ນບໍ່ຮູ້ເນາະວ່າ ພີ່ນ້ອງໄທເວລາຊິຂາຍທີ່ຂາຍຫຍັງນີ້ ຕ້ອງໄປຕິດຕໍ່ທາງໃດເນາະທຸກຄົນ ຕິດຕໍ່ກົມທີ່ດິນບໍ ໄປເສຍຄ່າໂອນຍ້າຍແບບໃດເນາະ. ຄືບ້ານບ່າວຕົ້ນນີ້ຄືວ່າເລີ່ມແລກຄືເສຍໃຫ້ຜູ້ໃຫຍ່ບ້ານເນາະ ຄືເສຍໃຫ້ຜູ້ໃຫຍ່ບ້ານ ກໍຄືເສຍຜູ້ໃຫຍ່ບ້ານ ແລ້ວກໍຄ່າວັດຄ່າຫຍັງເພິ່ນ. ເພາະວ່າ ແຕ່ບໍ່ຮູ້ນະ ຖ້າຫາກວ່າເວົ້າຈັ່ງຊັດເຈນກໍຄື ມັນບໍ່ຊັດເຈນປານໃດ ຄືທີ່ນັ້ນນະ. ແຕ່ຖາມວ່າອັນນັ້ນບໍ່ ມັນກໍໂອເຄນະ ຖ້າຫາກວ່າເຮັດໃຫ້ມັນຊັດເຈນນະ ມັນຈະບໍ່ເວົ້າເອົາວ່າເທົ່ານີ້ເນາະ ມັນ 2,000 ນັ້ນແຫຼະ ຄືແບບວ່າ ຄືເຮົາຂາຍທີ່ນະ ເຮົາກໍຕ້ອງແບບກົມທີ່ດິນ ເຈົ້າໜ້າທີ່ກົມທີ່ດິນມາວັດໃຫ້ເຮົາເນາະ. ອັນນີ້ແຕ່ຜູ້ໃຫຍ່ບ້ານຫັ້ນນະ ຄືທາງທີ່ແບບນັ້ນນະ ທາງທີ່ຄືຜູ້ໃຫຍ່ບ້ານນີ້ເພິ່ນບໍ່ໄດ້ສົນ. ບ່າວຕົ້ນຄິດວ່ານີ້ນະ ບ່າວຕົ້ນຄິດວ່າກົມທີ່ດິນນະຕ້ອງໄປວັດນີ້ນະ. ເຈົ້າໜ້າທີ່ກົມທີ່ດິນນະຕ້ອງໄປວັດທີ່ນະ ພໍ່ບ້ານບໍ່ໄດ້ສົນເລີຍ ບ່າວຕົ້ນຄິດວ່ານະ. ອັນນີ້ຄືຜູ້ໃຫຍ່ບ້ານເດ້ທຸກຄົນ ຜູ້ໃຫຍ່ບ້ານເປັນຄົນໄປວັດເນາະ ແລ້ວກໍເກັບເງິນນຳຄ່າວັດພວກເຮົາແມ່ນບໍ່? ຄຳວ່າຜູ້ໃຫຍ່ບ້ານມັນກໍເສດຖະກິດບ້ານນະ ບ້ານເຮົາ ກໍເສດຖະກິດບ້ານ. ຜູ້ໃຫຍ່ບ້ານກໍເປັນຮອງເດ້ ແຕ່ເລື່ອງນີ້ເລີຍ. ຜູ້ໃຫຍ່ບ້ານກໍມີແຄ່ໜ້າທີ່ປ້ຳ ປ້ຳອັນນີ້ນະ ແຕ່ວ່າຜູ້ໄປວັດ ຫຼືວ່າຜູ້ເຮັດ ຜູ້ຂຽນ ຜູ້ຫຍັງກໍ ໄອ້ພາສີທີ່ດິນບ້ານນະ ຂອງເຮົາ. ມີພາສີທີ່ດິນບ້ານອີກແລ້ວ. ແຕ່ເງິນຈຳນວນນັ້ນກໍບໍ່ຮູ້ດອກວ່າຊິເອົາໄປໃສຫັ້ນນະ ກໍເຂົ້າບ້ານບໍ່ໄດ້ຈັ່ງໃດ. ກໍໜ້າຈະບໍ່ຮູ້ ແຕ່ບ້ານມັນບໍ່ຄືກັນເດ້ ວ່າເພິ່ນໃຫ້ເຂົ້າບ້ານເທົ່າໃດ. ເອົາ ສົມມຸດວ່າມັນຍັງບໍ່ມີສະໂໜດນີ້ ແຕ່ເງິນເກັບພາສີທີ່ດິນທຸກປີນີ້ແມ່ນບໍ່? ແລະ ລັດຊິຮູ້ໄດ້ຈັ່ງໃດວ່າເກັບເງິນຢູ່ບ້ານນີ້ໄດ້ຈຳນວນເທົ່ານັ້ນເທົ່ານີ້ ເນື້ອທີ່ຂອງທີ່ມີເທົ່ານັ້ນເທົ່ານີ້? ເພິ່ນຮູ້ເດ້ ເພາະວ່າມັນມີມາເລີຍນະ ມັນມີສະໂໜດມານະ. ຄືສົມມຸດວ່າຄືບ້ານນີ້ນະ ຖ້າເຮົາເວົ້າຄືໄທມັນກໍບໍ່ຄືເດ້ ມັນຄົນລະປະເທດກັນ ຄົນລະແນວທາງກັນ. ແຕ່ວ່າຖາມວ່າຮູ້ບໍ່? ຮູ້ເນາະ ຄືວ່າໜຶ່ງເລີຍຄືຈະເສຍພາດິນແຕ່ລະປີ ແຕ່ລະປີເດ້ ໂຕນີ້ ເຂດນີ້ຍັງບໍ່ທັນໄດ້ເຮັດເດີ ໂຕນີ້ເດີ ໄອ້ຂອບທອງນີ້ນະ. ແຕ່ວ່າຖາມວ່າເວົ້າຄືໄທ ເຮົາກໍບໍ່ຮູ້ແລ້ວ ເຮົາບໍ່ຮູ້ຢູ່ທາງຝັ່ງໄທ. ແຕ່ບ້ານເຮົາກໍຄືເຮົາເສຍຢູ່ແລ້ວເນາະ ແຕ່ລະປີ ແຕ່ລະປີນະ ຄືເພິ່ນບໍ່ແມ່ນວ່ານາຍບ້ານເອົາເດ້ ອັນນີ້ນະ. ສົມມຸດວ່າເຮົາເກັບແລ້ວກໍຕ້ອງໄປເຂດ ເຂດແລ້ວກໍເຂົ້າເມືອງເຂົ້າແຂວງຕໍ່ນະ. ອັນນີ້ນະ ແຕ່ສົມມຸດວ່າເຮົາຊິເວົ້າໄປຄືຄົນໄທເລີຍ ເຮົາກໍບໍ່ຮູ້ທາງຝັ່ງໄທວ່າເພິ່ນເກັບແບບໃດນະ. ເອົາ ສົມມຸດວ່າໃນນາມຄົນລາວຄົນໜຶ່ງແບບວ່າມີທີ່ໄຮ່ທີ່ນາຢູ່ແລ້ວເນາະ ຖ້າເພິ່ນເຮັດແບບສະໂໜດ ແລ້ວກໍເສຍແບບລະບົບດິຈິຕອນນີ້ ໂອເຄບໍ່ເຈົ້າວ່າ? ຄືເຮົາຕ້ອງໄປເສຍຢູ່ທະນາຄານກໍໄດ້ ຖ້າເຮົາເອົາໃບຂອງເຮົານີ້ໄປເສຍຢູ່ທະນາຄານ ຄືໄປເສຍຄ່າໄຟຢູ່ເຊເວັ່ນປະເທດໄທນີ້ນະ. ດີບໍ່ເຈົ້າວ່າ? ມັນງ່າຍເດ້. ມັນງ່າຍ ມັນງ່າຍເດ້ ເພາະວ່າ ແຕ່ຖາມວ່າມີບໍ່ບ້ານເຮົາ? ກໍມີ ກຳລັງຊິເລີ່ມ. ກຳລັງຊິເລີ່ມ. ກຳລັງຊິເລີ່ມເສຍຄ່າໃບອັນຫຍັງ ໃບຕາດິນ ເສຍພາສີດິນ ພາສີທີ່ ກຳລັງຊິເລີ່ມ. ຄືບ້ານນອກເຮົາມັນບໍ່ຮູ້ດ້ວຍຊ້ຳ. ບໍ່ຮູ້ກໍຕ້ອງແບບວ່າ ນີ້ແຫຼະຄືເປັນໜ້າທີ່ຂອງຜູ້ໃຫຍ່ບ້ານແຫຼະ. ເປັນໜ້າທີ່ຂອງຜູ້ໃຫຍ່ບ້ານແຫຼະ ຜູ້ໃຫຍ່ບ້ານກໍຕ້ອງໄປອົບຮົມທາງຢູ່ເມືອງແຫຼະ ຢູ່ອຳເພີແຫຼະນີ້ວ່າ ໃຫ້ເຂົາມາເສຍແບບນີ້ ໃຫ້ເຂົາເຮັດແບບນີ້. ຜູ້ໃຫຍ່ບ້ານຍັງບໍ່ເປັນ. ຜູ້ໃຫຍ່ບ້ານຍັງບໍ່ເປັນ. ຜູ້ໃຫຍ່ບ້ານຍັງບໍ່ເປັນເລີຍ. ຫາກະເປັນຫຼິ້ນເຟສສອງມື້ນີ້ຜູ້ໃຫຍ່ບ້ານ. ຜູ້ໃຫຍ່ບ້ານຫາກະເປັນຫຼິ້ນເຟສສອງມື້ນີ້. ໂອ້ຍເນາະ. ເອົາອີ່ຫຼີ ອັນນີ້ເພິ່ນຖາມວ່າ ເພິ່ນຕ້ອງມາຖາມເຮົາ ວ່າຖາມບ່າວຍອດນີ້ ບ່າວຍອດກັບໄປ ເພິ່ນວ່າ ເອີຍ ບັກຫຼ້າ ຕັ້ງອັນນີ້ແດ່ ອັນແຊັດນີ້ ເພິ່ນວ່າ ຕັ້ງອັນແຊັດໃຫ້ລຸງແດ່ ເພິ່ນກໍບໍ່ໄດ້ເປັນໃດ. ຜູ້ໃຫຍ່ບ້ານຍັງຫຼິ້ນເຟສບຸກບໍ່ເປັນເລີຍ. ເພິ່ນບໍ່ຮູ້ດ້ວຍຊ້ຳວ່າແຊັດມີ ຫາກະຫຼິ້ນໄດ້ນີ້ນະ ບໍ່ພໍເທົ່າໃດເດືອນນີ້ຫຼິ້ນເປັນ. ແລ້ວຊິໄປເອົາໄດ້ດິຈິຕອນ ໄອ້ກອກບັນຊີກອກຫຍັງ ເພິ່ນແຮງບໍ່ເປັນແລ້ວ. ແລ້ວກໍປະຊາຊົນແຮງບໍ່ເປັນອີກ. ຖືວ່າຍັງຫ່າງຫຼາຍເນາະທຸກຄົນ ຖືວ່າຍັງຫ່າງໄກ. ເອົານີ້ຍົກຕົວຢ່າງເສຍຄ່ານ້ຳ ເສຍຄ່າໄຟນີ້ ຄ່ານ້ຳມັນບໍ່ມີບາງເດືອນ. ເຮົານີ້ມັນເປັນຢູ່ເຮົານະ. ຄືບ່າວຈອດຖາມວ່າບ່າວຈອດເປັນບໍ່ ເສຍຜ່ານອອນລາຍນີ້ນະ ບ່າວຈອດເປັນຢູ່ ເຂົ້າແອັບທະນາຄານ ແລ້ວເຮົາກໍຈະເລືອກວ່າເຮົາຈະຈ່າຍຄ່າຫຍັງ ຄ່ານ້ຳຄ່າໄຟນະ ເຂດບ້ານເຮົານະ ມັນກໍຈະຂຶ້ນເລີຍ. ແຕ່ລະບ້ານ ບ້ານເຈົ້ານະໃກ້ຄຽງເນາະ ມັນກໍຈະຂຶ້ນເລີຍ. ຖາມວ່າເປັນບໍ່ ມັນເປັນຢູ່ ແຕ່ວ່າຜູ້ອື່ນເດ້ຊະ. ເຂົ້າໃຈບໍ່ ມັນບໍ່ທົ່ວເຖິງ. ຖາມວ່າມີບໍ່ ຄ່າໄຟນີ້ມັນມີເດ້ ແຕ່ວ່າເຮົາເຮັດບໍ່ເປັນນະ. ລູກບ່າວຈອດຫຼິ້ນຢູ່ ຊັ້ນບ່າວຈອດເຮົາເບິ່ງຢູ່. ບ່າວຈອດຢູ່ພີ້ ບ່າວຈອດກໍເສຍຢູ່ພີ້ເດ້. ບ່າວຈອດຢູ່ພີ້ນະ ບ່າວຈອດກໍສະແກນຈ່າຍຢູ່ພີ້. ຖາມວ່າມີບໍ່ ມັນມີຢູ່ ແຕ່ເຮົາອະ ຄວາມສາມາດຄົນບ້ານນອກມັນເຂົ້າບໍ່ເຖິງ. ມັນມີແລ້ວເດ້ ໄອ້ເສຍຄ່ານ້ຳຄ່າໄຟຫຍັງມັນມີແລ້ວ. ນີ້ແຫຼະທຸກຄົນເນາະ ແບບວ່າສຸດທ້າຍມັນກໍຍ້ອນມາເຖິງລະບົບການສຶກສາຄືເກົ່າເນາະ. ກໍຄືຢູ່ໃນປະເທດໄທກໍຕ້ອງ ຄຸນຕ້ອງຈົບ ມ.6 ແມ່ນບໍ່ລະ? ຄຸນຕ້ອງຈົບ ມ.6 ຖ້າຈົບ ມ.6 ຢູ່ໃນປະເທດໄທນີ້ກໍຄືວ່າເກັ່ງໝົດແລ້ວ ພື້ນຖານແບບນີ້ ແບບເສຍຄ່ານ້ຳຄ່າໄຟເກັ່ງໝົດແລ້ວ. ແຕ່ບ້ານເຮົາຫັ້ນ ຜູ້ບາງຄົນກໍບໍ່ໄດ້ຮຽນໜັງສືເລີຍ. ນີ້ແຫຼະ ຍ້ອນມາກໍຄືລະບົບການສຶກສາຄືເກົ່າເນາະ. ການສຶກສາຄືວ່າ ມ.6 ຄືວ່າມັນຊ່ອຍໄດ້ໝົດ ພື້ນຖານຫັ້ນນະ. ຄືສ່ວນຫຼາຍຄືບັນຊີກໍຍັງບໍ່ມີ ແຕ່ວ່າຄົນໄທນີ້ມີທຸກຄົນບັນຊີເອົາ. ຄົນລາວນີ້ມີບໍ່ຫຼາຍ. ຖ້າຄົນສະໄໝເກົ່ານີ້ຈະບໍ່ມີເລີຍ ຖ້າຫາກບໍ່ເປັນຂ້າລາຊະການ. ບໍ່ມີ ບໍ່ມີເນາະ. ຄືແອັບທະນາຄານ ຫຼືວ່າບັນຊີທະນາຄານນີ້ທຸກຄົນເນາະ ຄືບ່າວຕົ້ນເຊື່ອເລີຍວ່າຫຼາຍຄົນນີ້ຍັງບໍ່ມີ. ບ່າວຕົ້ນຍັງບໍ່ມີນີ້ເອົາ. ບ່າວຕົ້ນບໍ່ຢາກມີຢູ່ແລ້ວເນາະທຸກຄົນ. ບ່າວຕົ້ນແບບວ່າ ບ່າວຕົ້ນອາໄສຢູ່ໃນປະເທດໄທ. ບ່າວຕົ້ນບໍ່ໄດ້ ຄືບັນຊີໄທ ບ່າວຕົ້ນມີສາມບັນຊີພຸ້ນເນາະ ແຕ່ບັນຊີລາວ ບ່າວຕົ້ນຄືຍັງບໍ່ຢາກເຮັດ. ເພາະວ່າບ່າວຕົ້ນບໍ່ໄດ້ຢູ່ບ້ານນະ. ແມ່ນ ບ່າວຕົ້ນຍັງບໍ່ຢາກເຮັດອີກ. ອີກ 10 ປີນີ້ ອີກ 10 ປີຂ້າງໜ້າ ບ່າວຕົ້ນເຊື່ອເລີຍວ່າບ່າວຕົ້ນຍັງບໍ່ມີບັນຊີລາວນີ້. ບ່າວຕົ້ນບໍ່ໄດ້ເມືອບ້ານ ກໍ ບ່າວຕົ້ນບໍ່ເມືອບ້ານ ຄືວ່າມັນໃນການຈ່າຍການຫຍັງ ຄືເຮົາບໍ່ໄດ້ເຂົ້າໃຈທຸກຄົນ. ຄືໄທແຄ່ນີ້ 20 ບາດ 15 ບາດ ບ່າວຕົ້ນກໍໂອນແປັບໆໂລດຫະ ສະແກນຈ່າຍໂລດຫະ. ຄືວ່າການທີ່ເມືອຢູ່ລາວ ເຮົາກໍເມືອເລັກໆນ້ອຍໆເນາະ ເຮົາກໍບໍ່ໄດ້ເປີດ ບໍ່ໄດ້ເມືອປະຈຳ. ຄືວ່າເງິນກໍຄືວ່າ ຄືບ່າວຕົ້ນໝັ້ນໃຈນະ ໝັ້ນໃຈເກັບໄວ້ໃນບັນຊີໄທນະທຸກຄົນ. ບ່າວຕົ້ນເກັບເງິນບາດເນາະ ບ່າວຕົ້ນເຊື່ອໃຈເງິນບາດ. ແຕ່ວ່າເງິນກີບບ່າວຕົ້ນເຊື່ອໃຈບໍ່? ບ່າວຕົ້ນກໍເຊື່ອໃຈ ແຕ່ບ່າວຕົ້ນບໍ່ມີ ບ່າວຕົ້ນກໍເລີຍເກັບເງິນບາດທຸກຄົນ. ຄືເວົ້າແຫຼະ ຖາມວ່າ ໂອ້ຍ ຜູ້ໃຫຍ່ບ້ານນີ້ຈັດແຈງ ຜູ້ໃຫຍ່ບ້ານຍັງບໍ່ຮູ້ວ່າລະບົບດິຈິຕອນຄືອະໄລນີ້. ເອົາຂຶ້ນຫົວຂໍ້ເລີຍນີ້ ຖາມບ່າວຍອດ ຕັດບ່າວຍອດຂຶ້ນເລີຍກໍໄດ້ນີ້ ຊ່ວງນີ້. ບ່າວຍອດຊິຖາມເລີຍວ່າ ບ່າວຍອດເວົ້າເຕັມປາກເລີຍນະວ່າ ຜູ້ໃຫຍ່ບ້ານ ຖ້າພູດວ່າດິຈິຕອນ ເຂົາຈະຖາມຄືນວ່າ ດິຈິຕອນຄືອະໄລ ເຂົາຊິວ່າຊີ້ນະ. ດິຈິຕອນຄືອີ່ຫຍັງຫວາ ຫັ້ນນະ ບໍ່ຮູ້ດ້ວຍຊ້ຳວ່າມັນມີເວັບບໍ່ ເຂົ້ານີ້ເຂົ້ານີ້ ເພິ່ນບໍ່ຮູ້ດ້ວຍຊ້ຳ ເພິ່ນຊິໄປເວົ້າໄດ້ແນວໃດແນວນັ້ນ. ຄືວ່າອັນຢູ່ເລືອກຕັ້ງຜູ້ໃຫຍ່ບ້ານຢູ່ປະເທດໄທ ເພິ່ນແຂ່ງຂັນກັນໃນຫາສຽງຄືກັນໃດ໋ ເລືອກຕັ້ງຜູ້ໃຫຍ່ບ້ານໃດ໋. ບໍ່ມີຫາສຽງ ເລືອກຕັ້ງຫາສຽງຄືກັນໃດ໋ ຜູ້ໃຫຍ່ບ້ານຢູ່ປະເທດໄທໃດ໋. ອັນນີ້ຄືບ້ານເຮົາຄືວ່າບໍ່ໄດ້ຫາສຽງຫຍັງເລີຍເນາະ. ບາງຄົນກໍບໍ່ຢາກເປັນຊ້ຳ ເພາະວ່າເງິນເດືອນເນາະ ລາຍໄດ້ກໍຄືວ່າມັນບໍ່ພຽງພໍ ມັນບໍ່ກຸ້ມຢູ່ກຸ້ມກິນຫັ້ນນະທຸກຄົນ. ລາຍໄດ້ມັນໜ້ອຍ. ແມ່ນ ເພາະວ່າເຮັດ ຖາມວ່າເປັນຜູ້ໃຫຍ່ບ້ານເມື່ອຍບໍ່? ເມື່ອຍນະ. ຄືບ່າວຍອດເມືອນີ້ ສົມມຸດວ່າເຂົາແຕ່ງຕັ້ງບ່າວຍອດເປັນນີ້ ຢາກຊິເປັນບໍ່? ມັນກໍບໍ່ຮູ້ ມັນກໍເວົ້າເລື່ອງວ່າ ເຮົາແນມເບິ່ງຫັ້ນນະ ຢູ່ບ້ານເຮົານະ ມັນມີໃຜແດ່ເປັນໄດ້ແດ່ ຖ້າມັນມີຄົນທີ່ດີກວ່າ ກໍບໍ່ເປັນຫຍັງ. ແຕ່ຖ້າວ່າ ຖ້າມັນຈົນມຸມອະ ມັນສົມມຸດວ່າມີບ່າວຍອດກັບບ່າວຕົ້ນນີ້ ບ່າວຕົ້ນບໍ່ຢູ່ບ້ານ ມັນກໍຕ້ອງຈຳເປັນອັນນັ້ນນະ. ເພາະວ່າກ່ອນທີ່ຈະເປັນຜູ້ໃຫຍ່ບ້ານ ມັນກໍຕ້ອງໜຶ່ງກໍມີອາຍຸຫຼາຍຈັກໜ້ອຍນະ ຕ້ອງມີປະສົບການ ແລ້ວເຮົາກໍຕ້ອງຢູ່ບ້ານນະ. ຄືເຮົານີ້ບໍ່ໄດ້ຢູ່ບ້ານ ມັນໃຜຊິໄປ ບັດຈະບໍ່ຢາກເຮັດພາສປອດ ໃຜຈະມາເຊັນໃຫ້ເຂົາ ເປັນຫຍັງຄືຄົນທີ່ເປັນຜູ້ໃຫຍ່ບ້ານຕ້ອງເອົາອາຍຸຫຼາຍ? ເອົ້າ ກໍເປັນເລື່ອງປະສົບການເນາະ. ປະສົບການແບບໃດ ຖາມແດ່? ກໍປະສົບການແນວຄິດນີ້ແຫຼະ ໄອ້ເຮັດນີ້ນະ ຄືຖາມວ່າ ບໍ່ແມ່ນວ່າຄົນທີ່ອາຍຸຫຼາຍຊິສະຫຼາດກວ່າຄົນອາຍຸນ້ອຍໃດ໋ ມັນບໍ່ໄດ້ແມ່ນໃດ໋. ມັນກໍແມ່ນ ແຕ່ວ່າ ຄືວ່າເຮົາອາຍຸນ້ອຍ ເຮົາຍັງຢູ່ບ້ານບໍ່ໄດ້ ເຂົ້າໃຈບໍ່? ເພາະວ່າຄົນ ຄັບ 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 ຄືຄົນຢູ່ບ້ານເຮົາອະ ມັນຢູ່ບໍ່ ຄົນຢູ່ບ້ານເຮົາ ຖ້າຫາກວ່າຢູ່ຊື່ໆ ມັນບໍ່ໄດ້ ເຂົ້າໃຈບໍ່? ຖ້າອາຍຸຫຼາຍແລ້ວ ເຮົາມາທຳງານບໍ່ໄດ້ແລ້ວ ຈັ່ງຊີ້ນະ ຄືຄວາມໝາຍ ຄືຈະເປັນປະມານນັ້ນ. ຖ້າວ່າທຳງານໄດ້ຢູ່ກໍບໍ່ມີໃຜຢາກເປັນນະ ຄັນວ່າຊັ້ນຊະ. ຄັບຜົມ. ອ່ະເນາະທຸກຄົນ ອັນນີ້ກໍຄືແບບວ່າບົດສະຫຼຸບຂອງການ FC ເພິ່ນຖາມວ່າ ຢູ່ບ້ານບ່າວຕົ້ນໄດ້ເລືອກບໍ່ຜູ້ໃຫຍ່ບ້ານ ເລືອກກຳນັນບໍ່? ຄືບ້ານບ່າວຍອດໄດ້ເລືອກນະ ແຕ່ລະບ້ານບໍ່ຄືກັນນະ ຄືວ່າຫຼາຍໆບ້ານນີ້ອາດຊິບໍ່ໄດ້ເລືອກທຸກຄົນ. ບ້ານບ່າວຕົ້ນເປັນບ້ານໃຫຍ່ ແຕ່ວ່າບ່າວຕົ້ນຈຳຄວາມໄດ້ນີ້ ຄືວ່າໄດ້ເລືອກແຄ່ຄັ້ງດຽວເນາະ ໄດ້ເລືອກແຄ່ຄັ້ງດຽວ ເພາະວ່າເງິນເດືອນຜູ້ໃຫຍ່ບ້ານນີ້ຊິປະມານຢູ່ 500 ບາດນະທຸກຄົນ ປະມານ 500 ບາດ ແລ້ວກໍນອກຈາກລາຍໄດ້ຈາກສ່ວນອື່ນເນາະ ຈາກສ່ວນອື່ນກໍບໍ່ຮູ້ແຫຼະ ລາຍໄດ້ຈາກສ່ວນອື່ນເນາະທຸກຄົນ ມັນກໍແລ້ວແຕ່ຄົນນະ ວ່າຄົນຊິກິນໜ້ອຍກິນຫຼາຍເນາະທຸກຄົນ ມັນກໍແລ້ວແຕ່ເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິລາພີ່ລານ້ອງໄປແລ້ວ ນັ້ນກໍຄືບົດສະຫຼຸບຂອງການເລືອກຜູ້ໃຫຍ່ບ້ານເນາະທຸກຄົນ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ.